ະເຖລານຸເຖລະທຸກທ່ານທຸກອົງ, ຂໍຈະເລີນພອນຕົນຍາດໂຍມທຸກຄົນທຸກທ່ານ. ເນື່ອງໃນໂອກາດທີ່ເຮົາມາເຮັດບຸນເຂົ້າປະດັບດິນມື້ນີ້ ກໍຈະອະທິບາຍຄວາມໝາຍ ແລະ ກໍຄວາມສຳຄັນຂອງບຸນປະເພນີເຂົ້າປະດັບດິນ ເພື່ອເປັນບຸນເປັນກຸສົນສຳລັບສະຕິປັນຍາຂອງເຮົາ ພຽງຫຍໍ້ໆເນາະ ຕາມກາລະເວລາ ສົມຄວນແກ່ເວລາ. ບຸນປະເພນີເຂົ້າປະດັບດິນແມ່ນເຮົາໄດ້ເຮັດເປັນປະຈຳທຸກປີ ເຊິ່ງກາຍເປັນປະເພນີຮີດ 12 ປະຈຳເດືອນຂອງພວກເຮົາເນາະ. ເຂົ້າປະດັບດິນ ເຊິ່ງເຄົ້າກຳເນີດລະແມ່ນມາຈາກຕິໂລກຸດຕະສູດເນາະ ທີ່ພະພຸດທະເຈົ້າເພິ່ນຕັດໄວ້ໃນອັງຄຸດຕະລະນິກາຍ ຂຸດທະກະນິບາດ ວ່າໂດຍເລື່ອງການເຮັດບຸນຫາຜູ້ທີ່ລ່ວງລັບ ຫຼື ຈາກໂລກນີ້ໄປສູ່ປະລະໂລກ. ຢູ່ໃນຕົ້ນເຄົ້າຂອງພະສູດ ຕິໂລກຸດຕະສູດນັ້ນ ເພິ່ນກ່າວວ່າ ຕິໂລກຸດເຕສຸເນາະ ໝາຍຄວາມວ່າໃນມື້ນັ້ນຈະມີຍາດພີ່ນ້ອງທີ່ຈາກໂລກນີ້ໄປແລ້ວໄປເກີດເປັນເປດເນາະ ໄປເກີດເປັນເປດ ເປັນອະສຸລະກາຍ ເປັນພວກ ດ້ວຍກຳບາງຢ່າງທີ່ເຂົາໄດ້ເຄີຍກະທຳໄວ້ ໂດຍຫຼັກໆກໍຄືກຳດ້ວຍຄວາມຂີ້ຖີ່ຂີ້ໜຽວ ບໍ່ເຄີຍໃຫ້ທານເນາະ ແລ້ວກໍໄປເກີດເປັນເປດ. ແລ້ວໃນມື້ນັ້ນເນາະ ໃນມື້ທີ່ເພິ່ນເຮັດເຂົ້າປະດັບດິນນັ້ນ ພວກເປດ ພວກຜີເຫຼົ່ານັ້ນມາຄອງຖ້າຢູ່ ຕິໂລກຸດເຕສຸ ໝາຍເຖິງວ່າຝາເຮືອນເນາະ ມາຢືນຢູ່ຝາເຮືອນ ມາຢູ່ແຄມຮົ້ວແຄມເຮືອນ ເພື່ອຄອງເນາະ ຄອງຖ້າເຄື່ອງໄທຍະທານ ຄອງຖ້າຂອງກິນນຳຍາດພີ່ນ້ອງເນາະ ໃນມື້ນັ້ນເນາະ ແລະ ດ້ວຍກຳບາງຢ່າງເນາະ ດ້ວຍກຳທີ່ເຂົາເຈົ້າກະທຳ ເຮັດໃຫ້ຍາດພີ່ນ້ອງບໍ່ຈື່ເຂົາເນາະ ມາແລ້ວກະບາງເທື່ອກະກັບໄປມືເປົ່າເນາະ ເພາະວ່າກຳເຮັດໃຫ້ເຂົາເຈົ້ານີ້ລືມເນາະ ລືມຍາດພີ່ນ້ອງ ເພາະວ່າຄັນເຮົາບໍ່ເຄີຍໃຫ້ກັນເນາະ ບໍ່ເຄີຍໃຫ້ຂອງເຊິ່ງກັນແລະກັນນີ້ ຈະເຮັດໃຫ້ເຮົາລືມກັນໄວເນາະ ຄັນເຮົາເຄີຍໃຫ້ຊ່ວຍເຫຼືອເກື້ອກູນກັນນີ້ ຈະຈື່ກັນໄວ ຈື່ກັນງ່າຍເນາະ ເພາະວ່າເພິ່ນວ່າດ້ວຍກຳບາງຢ່າງຈຶ່ງເຮັດໃຫ້ຍາດພີ່ນ້ອງນີ້ບໍ່ຈື່ເນາະ. ແລ້ວກະຫຼັງຈາກນັ້ນເພິ່ນຈະອະທິບາຍເພີ່ມວ່າມີຕົ້ນເຄົ້າຕົ້ນເລື່ອງເນາະ ຕົ້ນເລື່ອງກໍຄືພະເຈົ້າປະເສນທິໂກສົນ. ພະເຈົ້າປະເສນທິໂກສົນນີ້ເຮັດຖວາຍວັດເວລຸວັນເນາະ ຖວາຍເວລຸວັນ ເມື່ອຖວາຍແລ້ວເນາະ ພະພຸດທະເຈົ້າກັບພະພິກຂຸສົງຮັບທານແລ້ວ ແລ້ວເພິ່ນລະລືມຢາດນ້ຳອຸທິດຫາຍາດພີ່ນ້ອງເນາະ ລືມແລ້ວບັດນີ້ ຍາດພີ່ນ້ອງໃນມື້ນັ້ນກໍເລີຍພາກັນມາເຂົ້າຝັນເນາະ ຫຼື ເຮັດສຽງໃຫ້ໄດ້ຍິນ ຜູ້ອື່ນບໍ່ໄດ້ຍິນເນາະ ໄດ້ຍິນແຕ່ພະເຈົ້າປະເສນທິໂກສົນເນາະ ໄດ້ຍິນສຽງທີ່ໜ້າກົວ ໜ້າສະພຶງກົວເນາະ ແລ້ວກະຫຼັງຈາກນັ້ນຕື່ນເຊົ້າມາ ແລ້ວກະໄປຖາມພະພຸດທະເຈົ້າ ພະພຸດທະເຈົ້າວ່າ ເປັນສຽງຂອງຍາດພີ່ນ້ອງເຈົ້າທີ່ໄປເກີດເປັນເປດ ໄດ້ຜ່ານມາແລ້ວ 92 ກັບເນາະ 92 ກັບ ຖືວ່າເປັນເວລາອັນດົນນານ. ພວກເຂົາເຫຼົ່ານັ້ນຄອງຖ້າແຕ່ເຈົ້ານີ້ໝາຍທານອຸທິດຫາ ແຕ່ເຈົ້າຫັ້ນເຮັດບຸນມື້ວານນີ້ຈະລືມ ຈະບໍ່ໝາຍທານຫາເຂົາ. ມື້ຄືນນີ້ເຂົາຄຽດແຮງ ເຂົາກໍເລີຍພາກັນມາເຮັດສຽງໃຫ້ເຈົ້າໄດ້ຍິນແບບແນວນັ້ນເນາະ. ເພາະສະນັ້ນ ເຈົ້າບໍ່ຕ້ອງຢ້ານເນາະ ເພາະວ່າເປັນຍາດພີ່ນ້ອງຂອງເຈົ້າ. ແລ້ວເພິ່ນກໍເລີຍຖາມວ່າ ເອົ້າ ຄະນ້ອຍຄືວ່າບໍ່ມີຍາດພີ່ນ້ອງເນາະ? ເພິ່ນກໍເລີຍເລົ່າໃຫ້ຟັງວ່າຕັ້ງແຕ່ສະໄໝກ່ອນ ເຄີຍມີພະພຸດທະເຈົ້າເກີດຂຶ້ນແລ້ວ ຍາດພີ່ນ້ອງພວກເຈົ້ານີ້ໄປອຸປະຖຳວັດເນາະ ແຕ່ດ້ວຍຄວາມອິດສາລິດສະຫຍາກັບພະພິກຂຸສົງ ຫຼື ດ້ວຍເຫດບາງຢ່າງ ຍາດພີ່ນ້ອງຂອງເຈົ້ານີ້ໄດ້ເອົາຂອງທານນີ້ໄປຖິ້ມ ເອົາຂອງທານນີ້ ບາງເທື່ອບາງຄົນກະຈູດຂອງທານ ບາງຄົນກະຈູດວັດເນາະ ແລ້ວກະເຮັດໃຫ້ເຂົານີ້ໄປຕາຍເປັນເປດ ແລ້ວກະດ້ວຍກຳເຫຼົ່ານັ້ນເນາະ ເຈົ້າເຄີຍເປັນຍາດຂອງເຂົາ ແລ້ວເຂົາກໍເລີຍຄອງຖ້າມາ ຢາກໄດ້ບຸນນຳເຈົ້າມາຕະຫຼອດ. ແລ້ວມື້ວານເຈົ້າເຮັດບຸນ ເຈົ້າບໍ່ໄດ້ໝາຍທານຫາ ເຂົາກໍເລີຍມາເຮັດສຽງດັ່ງກ່າວເນາະ. ເມື່ອໄດ້ຍິນແນວນັ້ນ ພະເຈົ້າປະເສນທິໂກສົນກໍເລີຍ ເຮັດທານອີກເນາະ ນິມົນພະວ່າມື້ອື່ນຂ້ານ້ອຍກໍຈະເຮັດບຸນອີກ ນິມົນພະພຸດທະເຈົ້າ ແລ້ວກໍພະພິກຂຸສົງອີກ ທັງໝົດເນາະ ຮັບທານ. ຫຼັງຈາກຮັບທານແລ້ວເນາະ ກໍໝາຍທານອຸທິດຫາ ສາທຸ ຍາດພີ່ນ້ອງຂ້ານ້ອຍ ຈົ່ງໄດ້ຮັບສ່ວນບຸນກຸສົນນີ້. ເມື່ອຍາດພີ່ນ້ອງເຫຼົ່ານັ້ນໄດ້ຍິນກໍປຶ້ມປີຕິຍິນດີ ດີໃຈດ້ວຍຄວາມປີຕິເຫຼົ່ານັ້ນ ດ້ວຍພະລັງຂອງບຸນກຸສົນ ເຂົາກໍຫຼຸດພົ້ນຈາກພາວະຄວາມເປັນເປດເນາະ ຫຼືຄວາມທຸກໃນພົບພູມນັ້ນ ແລ້ວກໍໄດ້ອະນຸໂມທະນານຳພະເຈົ້າປະເສນທີ່ກຸສົນເນາະ. ແລ້ວກໍຫຼັງຈາກເຂົາກໍໄດ້ໄປເກີດຢູ່ໃນພົບພູມທີ່ເປັນເທວະດາເນາະ ແລ້ວກໍມີຄວາມສຸກຄວາມຈະເລີນຂຶ້ນໄປ. ອັນນັ້ນແມ່ນຕົ້ນເຄົ້າທີ່ເພິ່ນຕັດຢູ່ໃນຕິໂລກຸດຕະສູດເນາະ ຕິໂລກຸດຕະສູດ ແລ້ວກໍກາຍເປັນປະເພນີຂອງພວກເຮົາເນາະ. ຢູ່ໃນລາຍລະອຽດ ຢູ່ໃນຄາຖາບົດທີ່ເພິ່ນກ່າວນັ້ນຈະມີວ່າ ຢູ່ໃນເມືອງເປດ ຢູ່ໃນພົບພູມນັ້ນບໍ່ມີເຮັດໄຮ່ເຮັດນາ ບໍ່ມີອາໄສ ບໍ່ມີການເຮັດໄຮ່ເຮັດນາ ບໍ່ມີການຄ້າຂາຍ ອາໄສແຕ່ບຸນແຕ່ກຸສົນເທົ່ານັ້ນເນາະ. ເພາະສະນັ້ນ ເມື່ອເຮົາອຸທິດຫາຈາກຊາດນີ້ຈະໄປສູ່ພົບພູມເຂົາເຫຼົ່ານັ້ນເນາະ ດັ່ງທີ່ເຮົາໄດ້ຢາດນ້ຳຕະຫຼອດວ່າ ອະຍັງຈະໂຂ ທັກຂິນາ ທິນນາ ສັງຄະມິ ສຸປະຕິດຖິຕາ ທີຄະຣັດຕັງ ຫິຕາຍັດສະ ຖານະໂສ ອຸປະກັມປະຕິເນາະ. ຖານະໂສ ກໍຄືພວກເຂົາເຫຼົ່ານັ້ນໄປເຖິງຖານະ ຕາມຖານະທີ່ເຂົາໄດ້ໄປເປັນເປດ ຫຼືວ່າເປັນພວກທີ່ hungry ເນາະ ພວກທີ່ແບບຫິວໂຫຍຕະຫຼອດດ້ວຍກຳຂອງເຂົາເຈົ້າເນາະ. ເພາະສະນັ້ນໃນໂອກາດມື້ນີ້ຈຶ່ງເປັນປະເພນີເຮົາໄດ້ເຮັດບຸນ ແລ້ວກໍອຸທິດຫາ ທັງທີ່ມີຍາດ ແລະກໍບໍ່ມີຍາດ ເຮົາຢາດນ້ຳໄປແບບບໍ່ມີຜູກພັນ ບໍ່ມີວ່າເປັນຜູ້ໃດເນາະ ແບບວ່າບໍ່ມີລິມິດເລີຍເນາະ ວ່າຂໍໃຫ້ບຸນກຸສົນເຫຼົ່ານີ້ຈົ່ງໄປຮອດໄປເຖິງຍາດຕິພີ່ນ້ອງ ສະຫາຍສັບພະສັດທັງຫຼາຍ ເຂົາເຫຼົ່ານັ້ນກໍຈະໄດ້ຮັບສ່ວນບຸນກຸສົນຈາກເຮົາ ແລະ ອະນຸໂມທະນານຳເຮົາ ແລ້ວເຮົາກໍຈະໄດ້ມີຄວາມສຸກຄວາມຈະເລີນເນາະ. ອັນນັ້ນກໍຄືປະເພນີທີ່ເຮົາໄດ້ສືບທອດເຮັດກັນມາຕາມປະເພນີຂອງພວກເຮົາ. ກໍຂໍອະນຸໂມທະນານຳທຸກຄົນທຸກທ່ານນະ ທີ່ໄດ້ມາເຮັດໃນມື້ນີ້ ກໍຂໍໃຫ້ໄປຮອດໄປເຖິງຍາດຕິພີ່ນ້ອງທີ່ເພິ່ນໄດ້ລ່ວງລັບໄປ ກໍຂໍສ່ວນບຸນກຸສົນນີ້ຈົ່ງອວຍໄຊໃຫ້ພອນ ໃຫ້ພວກເຮົາຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈ ປາດຖະໜາສິ່ງປະການໃດທີ່ຊອບປະກອບດ້ວຍທຳ ຂໍໃຫ້ຄວາມປາດຖະໜານັ້ນຈົ່ງສຳເລັດທຸກຄົນທຸກທ່ານດ້ວຍເທີ້ນ.